ສະບາຍດີເນາະ ມື້ນີ້ວັນທີ 21 ເນາະ ເດືອນ 3 2019 ເນາະ ເຮົາຊິມາເບິ່ງທີ່ວ່າຂ້ອຍລົງທຶນໄປກັບ FX ເນາະ ໄດ້ປະມານຕັ້ງແຕ່ວັນທີ 11 ເນາະ 11 ເດືອນ 2 ເນາະ 2019 ເນາະ ມາຮອດມື້ນີ້ກໍຕົກຢູ່ປະມານ 20 ປາຍມື້ເນາະ ປະມານ 27 28 ມື້ເນາະ ວ່າຂ້ອຍຊິມີລາຍໄດ້ເທົ່າໃດເນາະ. ອັນນີ້ຂ້ອຍເຮັດບໍ່ໄດ້ແນະນຳໃຜເນາະ ຂ້ອຍລົງແພັກເກັດ ແລ້ວກໍຖ້າເອົາແຕ່ກຳໄລມັນຊື່ເນາະ. ລົງທຶນໄປ 100 ຫຼຽນເນາະ ເຂົ້າມາເບິ່ງກັນເລີຍເນາະ. ເນາະ ນີ້ກໍໄດ້ 37.68 ເຊັນແລ້ວເນາະ 37 ຫຼຽນ 68 ເຊັນເນາະ. ເດ ບອດຂ້ອຍ 100 ອັນນີ້ເນາະ ມາເບິ່ງລາຍໄດ້ ລາຍໄດ້ແຕ່ລະມື້ທີ່ວ່າບໍລິສັດປັນຜົນໃຫ້ເນາະ ນີ້ເນາະ ນີ້ເນາະ ແຕ່ລະມື້ ແຕ່ລະມື້ລາຍໄດ້ 1.3 1.3 1.2 1.2 1.1 1.2 1.4 1.1 ແຕ່ລະມື້ ແຕ່ລະມື້ ລາຍໄດ້ແຕ່ລະມື້ ແຕ່ລະມື້ ຈົນມາຮອດວັນທີ 20 ມີນາຄົມເນາະ 2019 ເດ້ ຂ້ອຍກໍໄດ້ປະມານນີ້ເນາະ. ແຕ່ກໍຍັງເທຣດຢູ່ ບິດຄອຍ ໂອ້ ລາຄາຕໍ່ເດືອນນີ້ຂຶ້ນປະມານເທົ່າໃດ 4000 ກວ່າຫຼຽນແລ້ວເນາະ ເດືອນ 1 ບິດຄອຍເນາະ.